ຈັ່ງຊີ້ ອັນນ້ອຍ ອ້າຍຊິມາເວົ້າສູ່ຟັງ. ອັນທາງອ້າຍນະ ມີງົບຢູ່ 6 ລ້ານ. ທີແລກນັ້ນ ອ້າຍໄດ້ລົມກັບທາງອ້າຍໃຫຍ່ໃຈດີເພິ່ນ ຫຼືວ່າທາງອ້າຍລາວກໍໄດ້ຄຸຍກັບທາງອ້າຍນີ້ແຫຼະ. ໂດຍ. ແຕ່ທາງອ້າຍລາວວ່າຈະເອົາໄວ້ເປັນເງິນກ້ອນແລກ ທີ່ຈະເປີດສົມທົບຊື້ລົດຈັກໃຫ້ເຈົ້າ ໂຕ 6 ລ້ານນີ້ນະ. ແຕ່ວ່າໃນເມື່ອເຈົ້າເປັນແນວນີ້ແລ້ວ ທາງອ້າຍລາວກໍເລີຍປ່ຽນໃຈວ່າ ຖ້າຈັ່ງຊັ້ນ 6 ລ້ານພຸ້ນ. ໃຫ້ເຈົ້າຢາກໄດ້ລົດຜົວບາດ. ເອົາ ແລ້ວບັດນີ້ທາງອ້າຍລາວວ່າ ໃນເມື່ອລາວກໍເຫັນໃນຄລິບຫັ້ນແຫຼະ ເຫັນເຈົ້າເປັນແນວນີ້ ທາງອ້າຍລາວກໍເລີຍເອົາ ປ່ຽນ ຈາກທີ່ວ່າຈະເອົາງົບໂຕນີ້ເປັນໂຕເປີດນຳຮ່ອງ ທີ່ວ່າເພື່ອຜູ້ໃຫຍ່ຫຼາຍໆທ່ານເພິ່ນຢາກຮ່ວມສົມທົບເຂົ້າມາ ໂດຍ ຊື້ລົດໃຫ້ເຈົ້າຫັ້ນ ທາງອ້າຍລາວເລີຍວ່າປ່ຽນເອົາມາເປັນຄ່າຮັກສາໂຕ. ໂດຍ. ໄວ້ຜ່າຕັດ ແຕ່ສຸດແລ້ວແຕ່ໂຕ ຖ້າສົມມຸດວ່າໂຕບໍ່ຢາກເຊົາ ຫຼືເຮັດແນວໃດ ໂຕຊິເກັບເງິນກ້ອນນີ້ເອົາໄວ້ຊື້ລົດ ກໍແລ້ວແຕ່ໂຕເດີ. ເຮັດແນວໃດຊັ້ນ ພີ່ນ້ອງເອີຍ ບາດນີ້ໃຫ້ອ້າຍຖືໃຫ້. ໂດຍ. ສະຫຼຸບແລ້ວນີ້ ເຮົາຢ້ານມັນເສຍ ແມ່ນແລ້ວ ເຮົາຢ້ານມັນເສຍ. ຢ້ານມັນເສຍ ຢ້ານມັນເຫ່ຍ. ໂດຍ ແບບເຮົາກໍຈັກຊິວ່າໄປໄດ້ ເຮົາກໍຍ່າງໄປຍ່າງມາ ເທື່ອເວົ້າບໍ່ໄດ້ເດ້ ເທື່ອໝູ່ ໂອ້ຍ ເຫັນເຂົາເຫັນຄລິບ ບັດຕີມາກ່ອນນະ ເທື່ອໄດ້ເງິນ ລັດໄມ້ຄ້ອນເໝາະຫົວກ່ອນນະຕິ. ໂອ້ ເຮົາຢ້ານເດ້. ມາແຕ່ບ້ານ ມາແຕ່ບ້ານ ໜ້າແລ່ໜ້າໄໝ້ມາ. ໂອ້ຍ ເນາະ ພີ່ນ້ອງເອີຍ ຫາກະມານີ້ບໍ່ເຮີ້ຍ. ວ້າໂທ້ ໂພດໂພ ລັດມາທາງໃດອັນນີ້ ມາທາງນີ້ບໍ່? ທາງບໍ່ຕູນກໍຫາກະຮອດ ພີ່ນ້ອງເອີຍ ເນາະ. ຮະ ມື້ວານນີ້ພໍ້ເພິ່ນຢູ່ ຢູ່ທີ່ດິນໃໝ່ພຸ້ນ. ພໍບໍ່ຕາຍເນາະ ພັດລົມນ້ອຍນີ້ເນາະ ແມ່ນບໍ່? ພໍບໍ່ຕາຍ ພັດລົມນ້ອຍອັນນີ້ ພີ່ນ້ອງເອີຍ ພໍໄດ້ພັດມາຕາມທາງ. ອາກາດຮ້ອນຊ້ຳ ບໍ່ໄດ້ເດ້ນີ້ເນາະ. ຕາຍ ຕາຍ ສະບາຍດີເດີ ສະບາຍດີ. ໂດຍ ກະໂພດ ໂອ້ໂຫ ມັນກະເກີນໄປຕິນ້ອຍ. ບໍ່ເກີນ ພໍລະ. ຮະ ມັນບໍ່ເປັນລົມບໍ່? ບໍ່. ໂອ້ຍ ໂພດໂພ ສາມໂຕຄັກແນ່ ເສື້ອແຂນຍາວຢູ່ໃນຫັ້ນ ສີ່ ບໍ່ຈັກ ແຂນຍາວສາມ ແຂນສັ້ນໂຕໜຶ່ງ ສີ່. ຄັກແນ່ດີຊັ້ນບາດນີ້. ຕ້ອງເຂົ້າສົງການເດ້. ຮະ? ເຂົ້າສົງການ. ໃສ່ສົງການ. ຮະ? ເຮັດແນວໃດ? ອົບທັນສົງການ. ອົບໃສ່ສົງການ. ສົງການຊິຮອດນີ້. ແມ່ນ ອົບທັນ ຢາກ ແບບ ຢາກໃຫ້ມັນອໍຣາວ່າຊັ້ນຊະ ຢາກໃຫ້ຂາວ ແມ່ນ ໃນຊ່ວງເວລາຫຼິ້ນສົງການນີ້. ແມ່ນ. ໂອ້ ປິດສົງການເດ້ບາດນີ້. ກະປົກກະຕິ ກະດຳຄືເກົ່າ. ຕາຍແລ້ວພີ່ນ້ອງເອີຍເນາະ ຊ່າງເປັນແທ້ອັນນີ້. ໂອ້ ຫາກະຮອດພີ່ນ້ອງເອີຍ ທາງບໍ່ຕູນກະໄດ້ຮ້ອນແທ້ຮ້ອນວ່າ ພ້ອມບໍ່ລະກະໄລ່ເລ່ຍກັນກັບນ້ອງນ້ອຍມາແຕ່ບ້ານນີ້ເນາະ. ກິນເຂົ້າລະ? ກິນແລ້ວເຂົ້າ. ໄດ້ຫຍັງກິນນະ? ກິນປີ້ງປາ. ປີ້ງປາ ໃຜໄປຫານະ? ນະ ຊື້ເອົາ ປາຂາວ. ເພາະຄັນບໍ່ທັນໄດ້ກິນ ມີສົມໝູນຳແດ່. ເອົາ ສົມໝູກັບໜັງ ພໍໄດ້ທອດເດີ. ກິນໂລດລະ ເຂົ້າຍາມທ່ຽງນີ້ກໍໄດ້ນະ ໄຟຄວັນກຸ້ມໆຢູ່ຈຸໂລດເລີຍ. ກິນບໍ່ໄດ້ວະ ຊີ້ນງົວ. ຮະ? ໜັງງົວ. ຈັກແຫຼະ ອ້າຍກໍບໍ່ຮູ້ຄືກັນ. ເພິ່ນວ່າແນວໃດ ກິນໄດ້ບໍ່ຊະ? ຮະ? ຄະລຳເອົາບໍ່? ເຫັນອັນນັ້ນເລີຍ. ໝູເດ້ຊະ? ອ້າຍກໍບໍ່ໄດ້ຮູ້ເດ້ວ່າຄະລຳແບບໃດ. ສົ້ມເດ້ ແບບເຂົາເຈົ້າເຮັດສົ້ມກິນບໍ່ໄດ້. ພວກສົ້ມພວກລອງນີ້. ອົດເທົ່ານັ້ນແຫຼະ. ມອກໆ ອີ່ຫຍັງກໍບໍ່ໄດ້ກິນ. ກະປູຫອຍ ຕົ້ມອີ່ຫຍັງ ປາດອກປາແດກ ໄກ່ ບໍ່ຮູ້ ໝາກຫອຍນີ້. ປະເພດແນວມັນອັນນັ້ນນະນີ້ເນາະ. ຂອງດອງ ຂອງລອງ ຂອງອັນນີ້ນີ້ແມ່ນກິນບໍ່ໄດ້. ເຮົາຢູ່ໄຜຢູ່ນັ້ນນະ. ໂອ້ຍ ເວົ້າປານໄດ້ລູກແທ້ ຄືເຮົາຢູ່ໄຜນີ້ວ່າຊັ້ນ. ສະໄຕນັ້ນບໍ່ຕຸ? ໜໍ່ໝອກໜໍ່ໄມ້ກິນບໍ່ໄດ້. ຕ້ອງຄະລຳເອົາກ່ອນຊະຊ່ວງນີ້. ໂດຍ ໃຫ້ມັນເຊົາ. ຕາຍເນາະ. ໂດຍ ດຽວການແຊ່ຮາກໄມ້ຕົວນະ ອັນນີ້ບໍ່? ໂດຍ ກະຕຸກຫຍັງອັນນີ້ນະ? ຕຸກນ້ຳຮາກໄມ້. ກະຕຸກນ້ຳຮາກໄມ້. ປ້າ ສີມັນຄືໃບກະທ່ອມເຕີຍ. ບໍ່ແມ່ນ ນະ ເຈົ້າວ່າຕົ້ມນ້ຳກະທ່ອມປະຈັກອັນນີ້. ບໍ່ ອັນພໍ່ເຖົ້າລາວຈະ ນ້ຳທ່ອມບໍ່ລາວວ່າ. ນ້ຳທ່ອມບໍ່ລາວ ແມ່ນບໍ່ລາວ ເບິ່ງດູລາວ ກູເບິ່ງດູລາວວ່າ. ເຮົາວ່າບໍ່ແມ່ນ ນ້ຳຮາກໄມ້ ເຮົາວ່າຕົ້ມແລ້ວມັນເຫຼືອງໆເດ້. ຄົນເຖົ້າເພິ່ນບໍ່ເຊື່ອ. ແມ່ນເລີຍ. ໃຫ້ລາວກິນໄດ້ບາງທາງ ກິນບ້າງເຮົາວ່າ. ລາວວ່າ ລາວຈົນຊິມ. ແມ່ນ ຈັ່ງເຊື່ອຫັ້ນໃດ. ແມ່ນ ໂອ້ຍ ລາວວ່າກິນທ່ອມລາວ. ເຈົ້າວ່າອີນ້ອຍກິນທ່ອມປະຈັກວ່າຕິ. ແມ່ນ ເບິ່ງກ່ອນນະລາວວ່າ ເສຍໃຈລາວ. ຊ່າງວ່າແທ້ບາດນີ້ ນ້ຳຮາກໄມ້ພີ່ນ້ອງ ອັນນີ້ແຫຼະຕົ້ມເນາະ. ໂດຍ ແຕ່ວ່າສີມັນອອກເຫຼືອງໆ. ໂດຍ ສະແດງວ່າຜູ້ເຖົ້ານັ້ນລາວເຄີຍກິນຊັ້ນນີ້. ຈັກແລ້ວ. ເອົ້າ ຄັນລາວບໍ່ເຄີຍກິນລາວຊິຮູ້ບໍ່? ເນາະ. ຊ່ຳໃດ? ກໍ ຊ່ຳບໍ່ພໍ່ເຈົ້ານີ້? ລຸງເມົາຫັ້ນນະພໍ່. ລຸງເມົາ. ໂອ້ຍ ຊິຮູ້ນຳຢູ່ບໍ່ອ້າຍບັດນີ້? ກໍຊ່ຳພໍ່ເຮົານີ້ແຫຼະ. ລື່ນໆບໍ່? ນຸ່ມໆນີ້ນະ. ນຸ່ມໜ້ອຍໜຶ່ງ. ໂດຍ ສະແດງວ່າເຄີຍກິນແຫຼະ ຈຶ່ງລາວຈັ່ງຮູ້ວ່ານ້ຳແບບເດືອງໆຈັ່ງຊີ້ຄືນ້ຳທ່ອມ. ໂອ້ຍ ເນາະ ຕົວກໍເວົ້າແມ່ນນັ້ນແຫຼ້ວ ອັນນີ້ເຫັນວ່າກິນແລ້ວກໍຍ່າງຊິໄດ້ສູ່ແລດໄວ້ເດນີ້ ຊິໄດ້ຮອດໜ້າວ່າເດນີ້. ແມ່ນແຫຼະ ຕົວໃຫ້ເພິ່ນກິນນ້ຳອັນຕົ້ມນຳກັນເດ້ ເນາະ. ເຈົ້າວ່າຍ່າງມາຮອດຖຽງນຳບໍ່ຈັກ ບໍ່ໄດ້ເດ້ ເຫັນວ່າກໍໄດ້ເນາະ. ເອົາ ນີ້ໄມ້ອ້າຍນີ້ ຮ້ອນຢູ່ໃດມື້ນີ້. ໄຄແນ່ ໄຄແນ່ ແຕ່ມັນລົມເນາະ. ໂດຍ ອາກາດຮ້ອນແທ້. ໃສແມ່ເຈົ້າໄປໃສຊະມື້ນີ້? ແມ່ໄປກິນງົວເຂົາ. ຮະ? ໄປກິນງົວ. ແມ່ໄປກິນງົວ? ໂດຍ. ກິນງົວຫຍັງເຮີ້ຍນີ້? ຢູ່ບ້ານ ຈັກງົວປະບໍ່ ງົວໄປ ເຮົາກໍບໍ່ຈັກ. ເວົ້າ ກິນລະປຶບ ຄວາຍເຂົາກິນລະປຶບ. ຮະ? ຄວາຍເຂົາກິນລະປຶບ ອີດລະທຶງ ປານລູກປານຫຼານປານລິນ. ເຂົາຫາກິນຊ່ຳ ເຂົາພັດແຊ່ເຊັ່ນລູກເຊັ່ນຫຼານ. ຫ່ວຍ ກິນລະທຶງ ປະຮ້າງກັນນີ້ບໍ່ພໍ່? ບໍ່ໄດ້ປະ ບໍ່ໄດ້ຮ້າງ. ແບບໃດຊະ? ແບບຄາດໄວ້ ເຮົາເອົາເມຍແລ້ວ ເພິ່ນຂ້າໝູຂ້າໄກ່ຄອບແລ້ວກໍແລ້ວ. ເພື່ອເປັນເມີຍເຄີຍຊູເອົາເມືອ. ໂດຍ ເພິ່ນຄາດໃສ່ຫັ້ນ ຄວາຍສາມໂຕ ຊັ້ນເອົາຊູ ຊັ້ນເອົາເມືອນີ້ເປັນຕາລັງເຮືອນຢ່າງສີ່ໂຕ. ປາດໂທ້ ເຮົາບໍ່ອັນນັ້ນກໍຄາດໄວ້ເຊັ່ນລູກເຊັ່ນຫຼານພຸ້ນແຫຼະ. ຄົນໄປກິນນະ ມີຄົນລົ້ມຄົນຕາຍກໍໄປເຊຍເຂົາ. ຖ້າວ່າເອົາເມືອເຮືອນນີ້ສີ່ໂຕ ຄວາຍຫັ້ນບໍ່? ປາ ແຕ່ເກົ່າ ແຕ່ເກົ່າບໍ່? ດຽວປັດຈຸບັນນີ້ເດ້ຊະ? ດຽວນີ້ເຂົາວ່າແນະນຳຢູ່ຫັ້ນແຫຼະ ຜູ້ແນະນຳ ຜູ້ບໍ່ແນະນຳເຂົາກໍແບບນັ້ນ ລຶບລ້າງໄປນີ້ແຫຼະ. ຫາກແຕ່ວ່າໄດ້ກິນເບິດອີ່ຫຼີບໍ່ ສາມສີ່ໂຕນີ້ ຫຼືວ່າເວົ້າຕາມຮີດມັນຊື່ໆ? ບໍ່ ກິນ ມີ ເຖິງຍາມເຂົາກິນປຶບແຫຼະ ເຮືອນນີ້ແຫຼະ ໄປເຊຍເຂົາ. ມີບໍ່ມີກໍໄດ້ຫາ. ຕ້ອງໃຫ້ມັນໄດ້ຕາມທີ່ເພິ່ນກຳນົດນີ້ບໍ່? ປາ ໂຕນັ້ນ ໂຕດຽວຫັ້ນ ມັນຊິບໍ່ຫາເງິນຊື້ຄວາຍນີ້ກໍພໍພູດຢູ່ບໍ່ຕຸ? ເນາະ. ແມ່ນ ບໍ່ໄຫວເດ້ ເຫັນວ່າກໍໄດ້. ເວົ້າໄດ້ກໍສີ່ໂຕກໍຊິກິນໃຫ້ເບິດໄດ້ບໍ່ຊະ? ເຂົາຂ້າມ້ຽນບໍ່? ໃສ່ຄອບເຂົ້າຜີແລ້ວກໍແລ້ວ. ຮີດລາວເທິງ ຢູ່ນາແພກນ້ອຍພຸ້ນ ກະໄກພຸ້ນ ນາແພກນ້ອຍ ໃນພຸ້ນ. ເອົາໄປທາງພຸ້ນນີ້ແມ່ນຊົນເຜົ່າບໍ່? ຊົນເຜົ່າລາວເທິງຊີ້ບໍ່? ກະລາວລຸ່ມຄືກັນ ລາວລຸ່ມຄືກັນ. ໂດຍ ບໍ່ມີລາວເທິງດອກເຂດເຮົາ. ບໍ່? ແມ່ນແຫຼະ ເພາະວ່າທາງອ້າຍກໍບໍ່ຮູ້ເດ້. ໂດຍ ກໍຊິວ່ານີ້ນະ. ໃຊ້ອັນນັ້ນນະ ເບິ່ງຫັ້ນ ໃຫ້ເບິ່ງແດ່ ໃບອັນນັ້ນເຈົ້ານະ. ເຮົາໄປຖືມາຢູ່ແຕ່ບ້ານ ຢູ່ບ້ານເພິ່ນບໍ່? ຈັກເຮົາຊິປະ ເຮົາຊື້ຕົວຢາແລ້ວມາ. ໃຊ້ເບິ່ງຢາເຈົ້າ ຖືມາບໍ່ໝົດຢາ. ເຂົາມາກິນຕອນທ່ຽງນີ້ແຫຼະ. ພາຍຖົງ ບໍ່ໄດ້ພາຍຖົງຫຍັງເດ້ເນາະ ພາຍຖົງຢາ ຄືແປ້ງນ້ຳແດງ ມາຖະໜັດ. ນີ້ ໃຊ້ຄືໜ້ອຍແທ້. ເອົາ ກິນຕອນທ່ຽງເດ້. ຢາກິນຕອນທ່ຽງນີ້ ຢາຕອນແລງຕອນເຊົ້າກໍມີຕ່າງຫາກ. ບໍ່ ເບິດເທົ່ານີ້ ບໍ່ໄດ້ເອົາມາເບິດ. ຕາດີແມັກ ປິ່ນປົວພະຍາດກ້ອນເບົ້າ ຕ່ອມລູກໝາກໃຫຍ່ ແບບບໍ່ຮ້າຍແຮງ ຊ່ວຍຫຼຸດຜ່ອນອາການມັກຖ່າຍເບົາດື ແມ່ນຫຍັງນີ້ ບໍ່ແມ່ນດືເນາະ ເບົາຫຼາຍເທື່ອ ໄດ້ປຸງແຕ່ງຈາກບັນດາຢາພື້ນເມືອງແປດຊະນິດ ລວມຢູ່ໃນນີ້. ແນວໃດອັນນີ້ ເຊົ້າສອງ ທ່ຽງສອງ ແລງສອງ ແລງສອງ ຫຼັງອາຫານ. ໂອ້ຍເນາະ ກໍແຕ່ວ່າ ແຕ່ຈັກເມັດລວມທັງເບິດ? ມັນມີສາມແຜງ ກິນໝົດແລ້ວແຜງໜຶ່ງ ມີແຜງໜຶ່ງຊິໝົດແລ້ວ. ຍັງແຜງດຽວ. ຫາກແຕ່ກໍບໍ່ດົນດອກ ຄືເວົ້າຫັ້ນແຫຼະ ເພາະວ່າເຊົ້າ ທ່ຽງ ແລງ. ໂດຍ ເນາະ ບໍ່ດົນ. ຢາກໍຈັກແມ່ນໄດ້ແລ້ວກິນ. ກ່ອນນອນ ແລ້ວກະຕອນເຊົ້າກໍຕື່ນນອນກໍກິນອີກ. ບັດນີ້ຈະກິນແບບໃດ? ຈະກິນແບບໃດ? ໂອ້ ກຳລັງຄືກັນແຫຼະ ອ້າຍກໍໄດ້ ຈັກຊິກິນແບບໃດ? ກິນກໍກິນຕາມເພິ່ນບອກຫັ້ນແຫຼະເຮີ້ຍ. ໝໍເພິ່ນບອກແບບໃດຊັ້ນ? ມື້ຄືນນີ້ກິນຢາຜິດ ມື້ຄືນ ກິນຢາຜິດ. ໂອ້ ກິນຢາຜິດ ຊີວິດປ່ຽນ ຊິບອກໃຫ້. ກິນອັນຢາອັນຕອນເຮົາກິນຕອນເຊົ້າເດ້ ກ່ອນອາຫານນະ ເຮົາກິນຢານະ ເຮົາບໍ່ໄດ້ກິນຊະຢາອັນຕົວວ່າເພິ່ນກິນກ່ອນນອນຫັ້ນເດ້. ເຮົາໄປກິນອັນໜຶ່ງພຸ້ນ. ອັນແລ້ວຮູ້ເມື່ອມາເຈັບທ້ອງ ລຸກໄປ ຄິດໄດ້ເລີຍເນາະ ຜິດແຜງອະ. ກິນຢາຜິດແຜງ. ແມ່ນເລີຍ ຊ່ຳກິນຢາຜິດກວດເນາະ. ແມ່ນເລີຍ. ໂອ້ ໄດ້ເຮັດແນວໃດບັດນີ້? ກະຊິເຮັດແນວໃດ ກິນແລ້ວເດ້ ກິນແລ້ວເດ້. ຮູ້ເມື່ອເຈັບທ້ອງພີ້. ເຮົາກິນຜິດ ມັນກິນບໍ່ຖືກ ແມ່ນ ຕາມທີ່ໝໍເພິ່ນແນະນຳ ຕາມທີ່ເພິ່ນວາງໃຫ້. ໂຕກໍບໍ່ໄດ້ເບິ່ງບໍ່ໜັງສືເພິ່ນກໍ ບໍ່ແຫຼະ ມັນຢູ່ ໂພດໂພ ຫຍັງກໍ ມັນຢູ່ນຳດຽວນະ ຖົງດຽວກິນ ບໍ່ໄດ້ເບິ່ງໄດ໋ ບໍ່ໄດ້ເບິ່ງໄດ໋ ກິນ ກິນແຕ່ແກະກິນແລ້ວກໍໄປກິນນ້ຳ ບໍ່ໄດ້ເບິ່ງອີກວ່າສອງຢ່າງ. ເຈົ້າເມົາຢາກນອນນຳຈັກ ມາມື້ເຊົ້ານີ້ເກືອບບໍ່ຮອດ ມື້ເຊົ້ານີ້. ກິນຢາກັບຮາກໄມ້ແບບມັນກ່ອມນອນນະ ຢາກນອນແຮງ. ຕີກັນບໍ່? ແມ່ນເດ້ ເຮົາຈະເຊົາເມື່ອຍມາທາງ. ເຈົ້າ ກໍມົກເຂົ້າໃຈເນາະ ກິນແລ້ວຕ້ອງນອນ ຕ້ອງພັກຜ່ອນນີ້ບໍ່? ແຕ່ວ່າອັນນີ້ກິນຕົວຍາອອກມາໃນໜ້ານີ້ ແມ່ນເດ້ ມັນກຸ້ມບາດນີ້ ແມ່ນເດ້ ກິນເຊົ້ານີ້ກໍກິນອີກ ບາດຕອນກິນເຂົ້າອີ່ມກໍກິນອີກບາດ ມາກິນຮາກໄມ້ອີກບາດ. ສະເພາະກິນຮາກໄມ້ນີ້ກໍພໍແຮງແລ້ວຕິ. ແມ່ນເດ້ ໂອ້ຍເນາະ ຊິສຽບຫຼັບແລ້ວມື້ເຊົ້ານີ້. ເມື່ອມາ ຜູ້ເມື່ອມາແລ້ວນອນອີກ. ຫຼັບຕໍ່ ໂດຍ ຈົນຊິຮອດ 8 ໂມງ ນັ້ນ 7 ໂມງເຄິ່ງ ຢ່າເຮັດ ຢ່າບໍ່ຕິ ຈື່ບໍ່ບໍ່? ໂອ້ຍ ພີ່ນ້ອງເອີຍເນາະ ໃສໃຫຍ່ເດີ ມ່ວງໂຕນະ ພໍດີກິນ ພໍດີກິນແຫຼະ ໄປເບິ່ງໄປ ໄປ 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 ມັນກໍເບິດ ໝາກເຕົ້າໝາກແຕງກໍ ຄັກຢູ່ເດ້ເນາະຕູ້ເນາະ. ໝາກແຕງອັນນັ້ນກໍເປັນເດ້. ຢູ່ໃສລະ? ອັນນີ້ຢູ່ໃສ? ເປັນລະ ແຕງອັນນັ້ນ ເອົາໄວ້ກ່ອນ ເອົາໄວ້ກ່ອນ ຄັກແລ້ວນັ້ນ. ໂອ້ ໝວກກະຊໍເດ້ພີ່ນ້ອງ ຊິກິນຢູ່ໝໍ້ນ້ອຍນີ້ບໍ່? ບ້າ ວ່າຊັ້ນໄດ໋. ກິນອ້າງເພິ່ນຈັກບາດນີ້ ວ່າໃສ່ກິນນັ້ນນະ ຫາຍັງຢາກຢູ່. ແມ່ໝວກກະຊໍເດ້ພີ່ນ້ອງ ພໍດີກິນເລີຍ. ຄັກກະເດ້ນີ້ ມັນຫຼົ່ນຊິເບິດແລ້ວ ນະ ກຳລັງແບບຫຍ້ຳແຕກໂພະໂພະໂລດເດ້ນີ້. ມັນຫຼົ່ນບໍ່? ມື້ນະຫຼາຍເດ້ ຕຳໆແຖວນີ້ ເນາະເອີຍ. ໂອ້ ຄັກເລີຍນີ້. ມາອີກບັດໜ້າຈະໄດ້ກິນສຸກຢູ່ ເບິ່ງຄັກແລ້ວ ເພື່ອເລີຍ. ໂອ້ ຄັກໆໆໆ ພິກເປັນພວກເປັນພວກຢູ່ ຍຸມຍ່າງຢູ່. ໂອ້ຍ ລາຍການນີ້ນີ້ ນີ້ ມີບໍ່ປາແດກນະ? ນ້ອງພັດໄຊມາຢູ່ບໍ່ມື້ນີ້? ບໍ່ມີປາແດກ ມາ ມາຢູ່ບໍ່? ເບິດແລ້ວ ຕັ້ງແຕ່ວ່າພັດໄຊກ່ອຍພຸ້ນບໍ່. ໂທມດູ ປາແດກຂວດ ອ້າຍຊິຝາກນ້ອງເພິ່ນຊື້ມານີ້. ໂທລະສັບຢູ່ພຸ້ນຢູ່ຖຽງ. ບໍ່ເປັນຫຍັງຊັ້ນ. ແຊບໄດ໋ ເຂົາວ່າພັດໄຊໄດ້ກິນມັນ. ວ່າ ຖ້ານ້ອງເພິ່ນວ່າບໍ່ຕູນ ຊິນ້ອງເພິ່ນຊື້ເຂົ້າມາໃຫ້ ດຽວຊິເອົາເງິນໃຫ້. ໂດຍ ເພິ່ນມາມື້ນີ້ເພິ່ນ. ມາ ພໍດີລະບາດນີ້ ຕັ້ງອັນນັ້ນ ມານັ່ງລົມກັບໄມ້ກ່ອນຈັກໜ່ອຍໜຶ່ງ. ອາກາດຊ່ວງທ່ຽງໆ ຮ້ອນໆ ພີ່ນ້ອງ. ມາຢູ່ໃນຮົ່ມນີ້ກໍເຢັນແລ້ວ. ເຢັນໄດ໋ ໄຄກວ່າຢູ່ເທິງຖຽງເຈົ້າຢູ່ດອກ. ແມ່ນ ເພາະວ່າມັນຢູ່ຮົ່ມນີ້ມັນເຢັນ. ເຮັດເປນອນຢູ່ນີ້ເນາະ. ຮະ ຄັກຂະໜາດ ເຮັດເປນອນຢູ່ຮົ່ມຄັກຂະໜາດ. ຜູກເປນອນ. ໂຢ ຄັກຂະໜາດ. ມັນກະຊຸດນຳເປຫັ້ນແຫຼະ. ແຕ່ເວົ້າແລ້ວກະໄດ້ ເໝາະຢູ່. ຊ່ວງທ່ຽງໆ ມັນແບບສຽງມັນຈັນງຽບໜ້ອຍເນາະ. ມັນແດດເດ້. ຫາກແຕ່ວ່າຍ່າງເຂົ້າຮົ່ມນີ້ ຍ່ຽວໃສ່ໄດ້ຫັ້ນເນາະ. ແມ່ນ ແຕກຈາກໆ ແລ້ວ. ນັ້ນແຫຼະ ກໍແຮງຫຼາຍ ກໍຂຽວໆ ແມງອີ ແມງ ແມງອີ. ລະຫວ່າງແມງອີກັບແມງຈັກຈັ່ນ ໂຕມັກໂຕໃດ? ແມງອີແຊບ. ຄືຈະວ່າມັກແມງອີ? ເອົ້າ ມັນເຕັມເດ້. ມັນເຕັມ ມັນຕັນບໍ່? ມັນອັນນັ້ນຫັ້ນນະ. ມັກແມງອີ. ນີ້ແຫຼະ ມັກຄືກັນເດ້ຊັ້ນເນາະ. ໂດຍ ເພາະຈັກຈັ່ນນີ້ມັນຢາກໂປ່ງ ມັນບໍ່ຄ່ອຍເຕັມເນາະ. ແມ່ນແຫຼະ. ມັນບໍ່ຄ່ອຍເຕັມ. ໂດຍ ມັນສູ້ແມງອີບໍ່ໄດ້. ສ່ວນຕົວບໍ່ຕູນກໍຍັງມັກແມງອີເດ້ພີ່ນ້ອງ. ໂດຍ ແມງອີຕົວນ້ອຍໆນະ. ແມ່ນແຫຼະ ແຕ່ແຊບມັນ ມັນແຊບ ຍອມຮັບວ່າແຊບຢູ່. ໂດຍ ເພາະວ່າຕິດແຕ່ລະເທື່ອນີ້ກໍ ຫ້ວຍ ມີແຕ່ແມງອີແຫຼະ ຄຳວ່າເພິ່ນວ່າໄປຕິດແຕ່ກ່ອນກໍໄດ້. ໂດຍ ຄັກຢູ່ ບັນຍາກາດຍາມຊ່ວງໃບໄມ້ມັນປົ່ງນີ້ພີ່ນ້ອງເອີຍ. ງາມເນາະ. ມັນຮົ່ມເດ້ ໄປຫາແຍ່ຕິດແມງຈອກແມງຈັນ ຂ້ອງກະປອມແຫຼະຍາມນີ້. ຍາມນີ້ຂ້ອງກະປອມ. ເຄີຍຢູ່ບໍ່? ແລ້ວກໍການແມງຂະໜູນ. ແມງຂະໜູນພີ່ນ້ອງເອີຍ ຢູ່ຕາມໃບໄມ້ ປົ່ງໄມ້. ໂດຍ ຕາມທີ່ອັນນັ້ນນະ. ໂດຍ ໂອ້ຍ ວ່າແລ້ວກໍເບິ່ງ ຢ້ານອັນເດ້ ມີສັນຍານຢູ່ບໍ່ເດ້ຢູ່ນີ້ເນາະ. ສັນຍານບໍ່ຄ່ອຍແຮງເນາະ ສັນຍານຂີ້ຕົວະແດ່ນີ້ ຕິ່ງໆຢູ່ນີ້ ແທ້ເຈົ້າບໍ່ຂຶ້ນຈັກທີນະ. ເບິ່ງ ໂທມາກ່ອນເດີ ຈັກໜ້ອຍ. ໂທມາໃສ່ບໍ່? ແມ່ນ ໂທຖາມເບິ່ງ ເພິ່ນໄດ້ມາແລ້ວບໍ່ ຊິໄດ້ຝາກຊື້ນະ. ຄືມີຫຍັງໃນ ປາແດກ ເກືອ ແປ້ງນົວ ມີຢູ່ບໍ່? ຮັລໂຫຼນ້ອງ. ໂດຍ ອັນ ມາຮອດໃສແລ້ວ? ຮັລໂຫຼ ໄດ້ຍິນອ້າຍຢູ່ບໍ່? ໄດ້ຍິນຢູ່. ອັນ ນ້ອງມາຮອດໃສແລ້ວ? ເຮົາຍັງຢູ່ເຮືອນພໍ່ຊ່າງ ຍັງບໍ່ໄດ້ອອກ. ໂອເຄ ນ້ອງຊິມາຫາທາງນ້ອງນ້ອຍຢູ່ບໍ່? ແມ່ນ ວ່າຊິເຂົ້າຢູ່. ຊ່ວງບ່າຍພຸ້ນ. ໂອເຄ ໂອເຄ ມີແຕ່ວ່າ ຖ້າວ່ານ້ອງເຂົ້າມາ ອ້າຍຫາແດ່ເດີ ຊື້ປາແດກມາໃຫ້ແດ່ຕຸກໜຶ່ງ. ໂດຍ ໂດຍ ເພາະວ່າເຫັນໝາກມ່ວງນີ້ນະ ຄືຈະວ່າເປັນຕາກິນແທ້ໆ ຊະດອກ. ເຈົ້າ ເຈົ້າ ໂອເຄ ໂອເຄ ລົບກວນແດ່ ມາ ດຽວອ້າຍເອົາເງິນໃຫ້. ໂດຍ ໂດຍ ໄດ້ ໄດ້. ຝາກເງິນໃຫ້ ຝາກໃຫ້ນ້ອງພັດໄຊຊື້ມາໃຫ້ກ່ອນ. ຄິດຢາກ ພີ່ນ້ອງເຫັນແລ້ວມັນກໍຈະວ່າ ປ້າໂທ້. ເຮົາກໍຢາກຢູ່. ເອີ. ຢາກອີ່ຫຼີເດ້ ຢາກກິນ. ຢາກກົດແລ້ວໂຕ. ເອີ ຊ່ວງນີ້ເນາະ. ເອົາ ຫຼາຍຜູ້ຫຼາຍຄົນ ພີ່ນ້ອງເອີຍ ຫຼັງຈາກທີ່ອັນນີ້ທາງບ່າວຕູນໄດ້ເຂົ້າມາຫາທາງນ້ອງເພິ່ນ ແລ້ວກະກ່ຽວກັບພາຍໃນນີ້ແຫຼະ ຂອງນ້ອງນ້ອຍ ເພິ່ນກະແນະນຳ ກະມີແຕ່ວ່າໃຫ້ໄປຜ່າ ໄປຜ່າ ຊີວິດນີ້ແຫຼະສຳຄັນກວ່າວ່າຊັ້ນເນາະ. ໂດຍ. ກະຜ່າວ່າຊັ້ນ ຜ່າ ມັນກະຄືເວົ້ານະພີ່ນ້ອງ ໜຶ່ງມາຄຳວ່າເຮົາໄດ້ຜ່າຕັດນີ້ ມັນກະແນ່ນອນລະ ຜ່າຕັດແບບຍາກອີກແທ້ບາດ. ຕ້ອງ ໜຶ່ງ ຕ້ອງໃຊ້ເງິນ ສອງ ຄົນເຝົ້າແລ້ວບາດນີ້ ໃນການຜ່ານີ້ ບາດນີ້ ມັນພັດເພື່ອຊິເຊົາ. ແມ່ນແຫຼະ. ເອີ ແບບ ຫຼືວ່າເພິ່ນມີແບບຍິງ ມີວິທີຍິງເອົາບໍ່? ຍິງ ເພິ່ນວ່າບໍ່ເຊົາ ເພິ່ນມັນກໍມາເປັນອີກ ເພິ່ນວ່າ. ຖ້າວ່າຍິງຫັ້ນນະ. ໂດຍ. ຍິງກ້ອງຫັ້ນເດ້. ໂດຍ ໄດ້ຍິນເພິ່ນວ່າເດ້. ອໍ. ໄດ້ຍິນເພິ່ນກໍວ່າບໍ່ເຊົາ ບັດແລ້ວມັນກໍປົ່ງຄືເກົ່າ ເພິ່ນວ່າ. ຕ້ອງຜ່າຢ່າງດຽວ. ໂດຍ. ຜ່າຕັດຢ່າງດຽວ. ໂດຍ. ຍາກຫຼາຍສິ່ງຫຼາຍຢ່າງເດ້ພີ່ນ້ອງ ຄືວ່າແຫຼະ. ບາດນີ້ພໍ່ກໍຢ້ານໄປບໍ່ໄດ້ບາດ. ເອີ. ພໍ່ກໍແບບມີໂລກປະຈຳຕົວແດ່ ພໍ່ກໍແບບນີ້ບໍ່ແຂງແຮງ. ເອີ. ແມ່ກໍຈັກຊິໄປໄດ້ຫຼືບໍ່ ແບບໄປເຝົ້າຫັ້ນນະ. ເພື່ອເຮົາ ເຂົາໄດ້ຜ່າຕັດຕ້ອງດົນເນາະ. ແນວມັນແຫຼະ ເພື່ອເຮົາຊິພັກຟື້ນອີກບາດນີ້ ບໍ່ຕ່ຳກວ່າ 3-4 ມື້. ໂດຍ. ເອີ ຈັ່ງຊິດີຂຶ້ນ. ໂດຍ. ເອີ ຖ້າວ່າຮ່າງກາຍເຮົາພັກຟື້ນໄວ ແຂງແຮງໄວ ເຮົາກໍໄດ້ອອກມາບ້ານໄວ. ໂດຍ. ອັນນີ້ກໍຂຶ້ນຢູ່ກັບສະພາບເຮົາເດ້. ແມ່ນ. ຖ້າຫາກວ່າຮ່າງກາຍເຮົາມັນແຂງແຮງຊ້ານີ້ ກໍຊິໄດ້ຢູ່ໂຮງໝໍດົນ. ໂດຍ. ຫັ້ນນະ. ແມ່ນ. ຖ້າວ່າພັກຟື້ນໄວ ຮ່າງກາຍແຂງແຮງໄວ ກໍໄດ້ອອກມາພັກຟື້ນຢູ່ບ້ານເຮົາ ພໍຮອດວັນເວລາທີ່ໝໍເພິ່ນນັດໄປຕັດໄໝ ຕັດປາຍມະຫຍິບ ເຮົາກໍຈັ່ງໄປ. ໂດຍ. ຈັ່ງຊັ້ນໄດ໋. ເຮົາຢ້ານເວລາອັນໝໍປາດ ໝໍປາດຜິດນະ ແບບເບິ່ງໜັງຫຼາຍໂພດວ່າເລີຍຢ້ານ. ຢ້ານໝໍປາດຜິດ. ແບບໃນອັນໜັງນະ ເຂົາເຈົ້າປາດຜິດແຫຼະ ຫຍິບໃໝ່ ໄປປາດບ່ອນໃໝ່. ເອີ ບໍ່ ເຫັນວ່າກັນເນາະ ກໍບໍ່ຂະໜາດນັ້ນດອກ ເຫັນວ່າກັນ. ຢ້ານເລີຍ. ເອີ ຢ້ານເປັນແນວນັ້ນ. ແມ່ນເລີຍ. ບໍ່ເປັນ. ບາງເທື່ອແບບວາງຢາສະຫຼົບໄປແລ້ວ ສະຫຼົບເລີຍ ແລ້ວບໍ່ຟື້ນເລີຍເດ້. ເອີ ມີຄວາມສ່ຽງຄືເວົ້າຫັ້ນແຫຼະ. ໂດຍ. ນະ ໃນການຜ່າຕັດນີ້ກໍໄດ້ພີ່ນ້ອງເອີຍ ອັນຕະລາຍເນາະ. ໂດຍ. ຫາກແຕ່ວ່າ ກໍມັນຍັງບໍ່ເຖິງຄາດ ມັນກໍຊິບໍ່ໄປເລີຍລະຫວາ ເຫັນວ່າກັນເນາະ. ຈັ່ງນັ້ນເນາະ ແຕ່ວ່າວາງຢາສະຫຼົບໄປປາດແລ້ວບັດ ເອີ. ຍັງບໍ່ເຫັນຟື້ນຢູ່. ໂອ້ ນອນຍາວເລີຍຕິ? ນອນຍາວເລີຍ. ໂອ້ຍ ບໍ່ແລ້ວເດ້ເນາະ. ເຮົາກໍຢ້ານແນວນັ້ນອີກນະ. ຕົວນີ້ມັນກໍ ອ້າຍກໍເວົ້າໃຫ້ບໍ່ໄດ້ແລ້ວຕົວນີ້ ເຫັນວ່າກັນເນາະ. ກໍບໍ່ ອ້າຍເວົ້າໃຫ້ບໍ່ໄດ້ ຕໍ່ບໍ່ໄດ້ແລ້ວຕົວນີ້. ເຮັດໄດ້ຊະ ຖ້າບໍ່ຢາກສີດຢາສະຫຼົບກໍສີດຢາມຶນ ຢາຊານະ. ບໍ່ຫຼັບຕົວນະ. ບໍ່ຫຼັບ. ເອີ. ແຕ່ເຈັບບໍ່? ບໍ່ເຈັບ. ໂອ້ ເຮົາຢ້ານ ເຮົາຢ້ານ. ແນ່ ເຮົາຢ້ານ. ຕົວຊິເອົາແບບໃດຊະ? ຢາສະຫຼົບພັດນອນພັດຢ້ານຫຼັບຍາວເລີຍ. ບໍ່ເອົາ ບໍ່ເອົາທັງສອງຢ່າງເດ້. ບໍ່ເອົາ ບໍ່ໄດ້ບາດນີ້. ບໍ່ເອົາ ບັດຕາຍເນາະ. ເອີ ບໍ່ເອົາບັດ ໂຕກໍຊິຕາຍບາດນີ້. ໃຫ້ເລືອກເລີຍແມ. ໂອ້ຍ ເອີ ເນາະ ຊິເອົາແບບໃດ? ເອົາຢາສະຫຼົບ ບໍ່ເອົາຢາສະຫຼົບ ເອົາອັນ ຢາມຶນ ຢາມຶນ ຢາຊານີ້ເນາະ. ອັນນີ້ຕາມທີ່ທາງອ້າຍເຄີຍຖືກມາໄດ໋ ອ້າຍກໍຖືກຜ່າຄືກັນ. ຜ່າຄືກັນ. ເປັນຫຍັງ? ຜ່າໄສ້ຕິ່ງ. ໂອ້. ເອີ ໂດຍ ໄສ້ຕິ່ງເກືອບແຕກ. ເກືອບຕາຍ ເກືອບຕາຍ. ຊ່ວງອັນນີ້ພີ່ນ້ອງ ວ່າຕົ້ນກໍຜ່າມາ ກໍຖືວ່າໄດ້ຫຼາຍປີແລ້ວລະ. ໂດຍ. ເປັນໄສ້ຕິ່ງ. ໂດຍ. ເຈັບໃນທ້ອງນີ້ແຫຼະ ກໍຕ້ອງໄດ້ຜ່າ. ໂດຍ. ຜ່າແລ້ວເພິ່ນສີດຢາມຶນ ຢາຊາໃຫ້ ບໍ່ໄດ້ຢາສະຫຼົບໃດ ເພິ່ນບລັອກຢູ່ຫຼັງນີ້ ສີດເຂົ້າຫຼັງນີ້ປຶບ. ໂອ້. ແລ້ວບັດນີ້ຈາກເຄິ່ງໜຶ່ງຂອງເຮົານະ ຮ່າງກາຍເຮົາເຄິ່ງໜຶ່ງຂອງເຮົາລົງມານີ້ນີ້ ຕີງບໍ່ໄດ້. ບໍ່ໄດ້ຮູ້ສຶກໄດ້ວ່າເປັນຊິ້ນສ່ວນເຮົານະ. ແມ່ນເລີຍ. ຈາກນີ້ຂຶ້ນມານັ້ນ ຕີງໄດ້ເບິດ. ໂອ້ຍ ຢ້ານເປັນອຳມະພາດເດ້. ໂອ້ຍ ໜັກຊັ້ນກໍໄດ້ນະ. ບໍ່ເປັນນີ້ ອ້າຍຊິເປັນຫຍັງນີ້. ໂອ້ຍ ຢ້ານເດ້. ບໍ່ໄດ້ນັ້ນໃດ ຕີງບໍ່ໄດ້. ແຕ່ວ່າຈາກສ່ວນນີ້ຂຶ້ນມານີ້ຕີງໄດ້. ຕີງໄດ້ເນາະ. ເອີ ຕານີ້ກໍປັບຢາບຢາບຊິແລ້ວ. ໂອ້ຍ ຢ້ານ. ເອີ ມືນຕາໂຕນີ້ ຢ້ານ ແຕ່ຢາສະຫຼົບນັ້ນ ສະຫຼົບເລີຍ. ແມ່ນແຫຼະ. ເອີ ຈົນເບິດພິດພຸ້ນລະ ຈັ່ງຊິຂຶ້ນມາໃໝ່. ເຮົາກໍຢ້ານບັດນັ້ນ ລາງເທື່ອບັດສະຫຼົບເລີຍ ບໍ່ຟື້ນເດ້ ເຮັດແນວໃດບາດ. ເອີ ຈັກໝູຊິສະຫຼັນສະລິກ ອັນແບບໃດ ກະຊິກກະຊຶກເລີຍ. ຮູ້ແຫຼະ ຊິກກັນມາແລ້ວ ແຕ່ແລ້ວເຮົາ. ເອີ ວ່າມັນກໍຮອດມື້ມັນຕົວນັ້ນແລ້ວ ຈັກໜ້ອຍ. ຢ່າເວົ້າບໍ່ໄດ້ເດ້ເນາະ. ເອີ ອັນນີ້ມັນກໍເວົ້າ ມັນເວົ້າໃຫ້ບໍ່ໄດ້ຕົວນີ້. ແມ່ນ ມັນ ຄົນເຮົາເນາະ ໄປຊິໄປຮູ້ເນາະ. ເຫັນ ເອີ ຮອດມື້ຫຼືບໍ່ຮອດມື້ ເທື່ອເວົ້າບໍ່ຊ່າງເດ້ນີ້. ຄືອ້າຍທ່ຽວໄປທ່ຽວມາຫາໂຕ ບັດກັບເມືອພັດ ອັນໄປຖືກລົດຊົນຕາຍກໍມີເນາະ. ເອີ ບໍ່ໄດ້ຈັກໃດ ໃນການໄປການມານີ້ ເວົ້າໄດ້ພີ່ນ້ອງເອີຍ. ປີໜ້າກໍຈະວ່າຍັງເນາະ. ອ້າວ ເນາະ ກໍບໍ່ພາເວົ້າປານເນາະ ກໍເຮັດໃດເຮົາກໍແນມໃນແງ່ດີໄວ້ກ່ອນຫັ້ນແຫຼະ. ກໍໄດ້ ແຕ່ວ່າກໍຈຳເປັນຕ້ອງໄດ້ພາ. ໂດຍ. ເອີ ຖ້າວ່າບໍ່ພານີ້ເຮັດຈັ່ງໃດມັນກໍບໍ່ເຊົາແມ່ນບໍ່? ຖ້າວ່າໄປຍິງກ້ອງອອກນີ້ ແຕ່ວ່າເພິ່ນວ່າມີໂອກາດທີ່ມັນຈະເປັນອີກບໍ່? ໂດຍ ໄດ້ຍິນເພິ່ນເວົ້າ. ອໍ ເອີ ເຮັດໄດ້ຊັ້ນເນາະ. ໂອ້ຍ ຢ້ານເດ້ເຮົາ. ຢ້ານ. ຢ້ານ. ອັນ ຖາມແດ່ ອັນງົບທີ່ຖ້າສົມມຸດວ່າໄດ້ຜ່າຕັດນີ້ ທາງໃຜ ງົບທາງໃດລະ? ງົບທາງວ່າພັດໄຊ ເພິ່ນເວົ້າວ່າປະມານ 12,000 ຕອນນີ້ ມີນະຕອນນີ້ຫັ້ນນະ. ມີນະຕອນນີ້ນະ 12,000. ໂດຍ. ເພິ່ນແຈ້ງວ່ານີ້ໄດ໋. ຊິພໍຢູ່ບໍ່ລະ? ຈັກແຫຼະ ບໍ່ພໍເດ້ເຮົາວ່າ ເນາະ. ຜ່າຕັດກະມັນແມ່ນເປັນ 2-3 ໝື່ນ ຖືວ່າ ບັດນີ້ຄ່າກິນຄ່າຢູ່ເຮົາອີກ ບາງ ຢາກແພງໃດ ກວ່າອີກ ຄ່າໝື່ນສອງໝື່ນ ສອງສາມໝື່ນ ເຮົາວ່າ. ໝື່ນໜຶ່ງນີ້ແນ່ນອນລະ ບໍ່ພໍລະ. ໂດຍ. ແພງ ຄ່າຢາ ຄ່າຫຼັບຄ່ານອນ ແຕ່ລະມື້. ແມ່ນແຫຼະ. ເພື່ອຊິໄດ້ອອກ ເຮົາບັດຈັກຊິອອກໄດ້ມື້ໃດເນາະ ບັດ ຄັນແມ່ນອອກກະ ກໍໄດ້ຜ່າຕັດນີ້ກໍໄດ້ ຍາກອີກ. ມີທາງດຽວນັ້ນບໍ່? ມີສະເພາະນ້ອງປັດໄຊນະ? ໂດຍ ແມ່ນແຫຼະ. ພໍ່ໃຫຍ່ທັງນ້ອງປັດໄຊບໍ່? ໂດຍ. ເຮັດຈັ່ງໃດຊະພີ່ນ້ອງເອີຍ ພໍດີທາງອ້າຍກະ ອັນນີ້ກະດົນແລ້ວລະເນາະ. ໂດຍ. ກະດົນເຕີບແລ້ວລະ ຕັ້ງແຕ່ພຸ້ນລະ ຊ່ວງນ້ອງເພິ່ນທັນໄດ້ເປັນອັນນີ້ ທາງບ່າວຕູນ ຄືຈັ່ງຊີ້ ອັນນ້ອຍ ອ້າຍຊິມາເວົ້າສູ່ຟັງ ອັນທາງອ້າຍນະ ມີງົບຢູ່ 6 ລ້ານ ທີແລກນັ້ນ ອ້າຍໄດ້ລົມກັບທາງອ້າຍໃຫຍ່ໃຈດີເພິ່ນ ຫຼືວ່າທາງອ້າຍລາວກໍໄດ້ຄຸຍກັບທາງອ້າຍນີ້ແຫຼະ. ໂດຍ. ແຕ່ທາງອ້າຍລາວວ່າຈະເອົາໄວ້ເປັນເງິນກ້ອນແລກ ທີ່ຈະເປີດສົມທົບຊື້ລົດຈັກໃຫ້ເຈົ້າ ໂຕ 6 ລ້ານນີ້ນະ ແຕ່ວ່າໃນເມື່ອເຈົ້າເປັນແນວນີ້ແລ້ວ ທາງອ້າຍລາວກໍເລີຍປ່ຽນໃຈວ່າ ຖ້າຈັ່ງຊັ້ນ 6 ລ້ານພຸ້ນ. ຫາຈຸເຮັດໄດ້ລົດຜົວບາດ. ເອົາ ແລ້ວບັດນີ້ທາງອ້າຍລາວວ່າ ໃນເມື່ອລາວກໍເຫັນໃນຄລິບຫັ້ນແຫຼະ ເຫັນເຈົ້າເປັນແນວນີ້ ທາງອ້າຍລາວກໍເລີຍ ເອົາ ປ່ຽນ ຈາກທີ່ວ່າຈະເອົາງົບໂຕນີ້ເປັນໂຕເປີດນຳຮ່ອງ ທີ່ວ່າເພື່ອຜູ້ໃຫຍ່ຫຼາຍໆທ່ານເພິ່ນຢາກຮ່ວມສົມທົບເຂົ້າມາ ໂດຍ ຊື້ລົດໃຫ້ເຈົ້າຫັ້ນ ທາງອ້າຍລາວເລີຍວ່າປ່ຽນເອົາມາເປັນຄ່າຮັກສາໂຕ. ໂດຍ. ຫັ້ນນະ ກໍຊິວ່ານະ. ໂດຍ. ເພິ່ນຝາກໄວ້ທາງອ້າຍກໍດົນເຕີບແລ້ວລະ ແຕ່ອ້າຍກໍຍັງບໍ່ທັນໄດ້ແຈ້ງ. ກໍເລີຍມາເຫັນເປັນແນວນີ້ ແລ້ວກໍທາງບ່າວຕູນກໍເລີຍວ່າ ເອົ້າ ຖ້າຈັ່ງຊັ້ນກໍເອົາຕາມທີ່ທາງອ້າຍບອກກໍໄດ້ວ່າ. ໂດຍ. ທາງອ້າຍເພິ່ນກໍວ່າ ຖ້າຫາກວ່າຮ່າງກາຍບໍ່ແຂງແຮງ ເປັນແນວນີ້ ຊື້ລົດໃຫ້ມັນກະບໍ່ມີຄວາມໝາຍ ຮ່າງກາຍບໍ່ແຂງແຮງ ລາວວ່າ. ເພາະສະນັ້ນແລ້ວລະ ຮັກສາໂຕໃຫ້ມັນດີມັນເຊົາກ່ອນ. ແຂງແຮງແລ້ວ ຈັ່ງຄ່ອຍສູ້ໃໝ່ ຈັ່ງຄ່ອຍຫາໃໝ່ ລາວວ່າ. ໂດຍ. ຫັ້ນນາ ແລ້ວໂຕຄິດວ່າແນວໃດ? ຢາກໄດ້ລົດ. ຢາກໄດ້ລົດ. ໂດຍ. ແຕ່ວ່າຮ່າງກາຍໂຕເດ? ກະກິນຮາກໄມ້ຕໍ່ໄປ. ກິນຮາກໄມ້ຕໍ່ໄປ. ໂດຍ. ມັນຊິເຊົາບໍ່ລະ? ຈັກແຫຼະ ເບິ່ງກ່ອນແຫຼະ. ສະໄຕເຮົາ ຢາກໄດ້ລົດ ຢາກໄດ້ລົດ ຢາກໄດ້ລົດ. ຢາກໄດ້ລົດ. ຢາກໄດ້ລົດ ຮ່າງກາຍບໍ່ແຂງແຮງນີ້ມັນກໍຍາກແຫຼະນາງ. ເບິ່ງ ໄດ້ແລ້ວວ່າອັນນີ້ ຂໍໄປໄດ້ພີ່ນ້ອງເອີຍ. ບໍ່ແມ່ນ. ໂອ້ 1,000 ຫຼອນເດີ. ໂດຍ. 2,000 ຫຼອນນີ້ກໍໄດ້ຢູ່ປະມານ 50,000 ປາຍ ເກືອບ 60,000 ພຸ້ນລະ. ໂດຍ. ລາຄາມັນຄືຈີ ກໍຢ່າມັນດອກ ອັນນີ້ອອກມາແຕ່ຕົ້ນອັນນີ້ນະ. 1,000 ກີບພີ່ນ້ອງເອີຍ ເວົ້າຫຍອກຊື່ໆ. 2,000. 2,000 ເນາະ ສອງໃບເນາະ. ເອົາ ມີແຕ່ວ່າອ້າຍຊິ ອັນນີ້ ຊິມອບໃຫ້ເດີ. ເພາະຈະວ່າຫຍັງຕິ ທາງອ້າຍຈຶ່ງຖາມເບິ່ງວ່າເຈົ້າຊິອັນນັ້ນບໍ່ຫັ້ນນະ. ພໍບໍ່ນີ້ ລົດໂຕນີ້ ຖ້າສົມມຸດວ່າເບິດນີ້? ຈັກ. ບໍ່ຮູ້. ບໍ່ຮູ້. ບ້າ ໄປໃສຊິບໍ່ພໍ ເກືອບພຸ້ນແຫຼະ. ຄຳລາຄາລົດປະມານຈັກໝື່ນປາຍ 20,000 ກວ່ານີ້. ໂອ້ຍ ຢາກໄດ້ລົດ. ໂອ້ ຕາຍ. ຢາກໄດ້ລົດນີ້. ຢາກໄດ້ລົດ. ຢາກໄດ້ລົດ. ຢາກໄດ້ລົດ ອ້າຍມອບໃຫ້ແລ້ວ ໂຕກໍຊື້ເອົາ. ເອີ ແລ້ວຊື້ບໍ່ເປັນ. ເອົາ ເຮັດໄດ້ຊະ ເປັນໄປໃສຊິບໍ່ເປັນ. ບໍ່. ອັນນີ້ພີ່ນ້ອງເອີຍ ກໍມີທັງງົບເຮືອນນ້ອງອູນ້ອງອີ ແລ້ວພໍດີທາງບ່າວຕູນຈະເອົາໄວ້ເປັນຄ່າຊ່າງ. ພໍດີໄດ້ລົມກັບບ່າວລີແລ້ວລະ ວ່າຈະເອົາໄວ້ເປັນຄ່າຊ່າງ. ໂດຍ. ເບິ່ງເດີ 6 ລ້ານເດ້ເນາະ ມື້ກີ້ນີ້ເນາະ. ໂດຍ. ເອົານັບເບິ່ງດູ. ນັບໄປເລີຍ. ນັບເບິ່ງດູວ່າມັນຮອດບໍ່ 5 ລ້ານ. ນັບໄປເລີຍເນາະ. ນັບເບິ່ງ ເຮັດໄດ້. ໃສ່ຖົງຢາງຢ່າງດີໄດ້ ພໍ່ຕູນກໍໄດ້. ສອງ ສາມ ສີ່ 400,000 500,000 600,000 700,000. ໂອ້ຍ ບໍ່ເປັນນັບ. ຫື? ບໍ່ເປັນນັບ. ມານັບເບິ່ງ. ຖອດອອກກ່ອນບໍ່? ເລ່ນແລ້ວແຕ່ໂຕ ແລ້ວໂຕຢາກຖອດກໍຖອດ. ມັນຊິອອກໄດ້ບໍ່ລະ? 100,000 200,000 300,000 400,000. ຄ່ອຍນັບໄປເນາະ. 500,000 600,000 700,000 800,000 900,000 ລ້ານໜຶ່ງ. ແຍກອອກ. ເອີ ນັບເບິ່ງ. 100,000 ເພາະວ່າແນບນີ້ບໍ່ຕຸນ ບໍ່ໄດ້ນັບ. 300,000. ຖ້າບໍ່ຄົບຕ້ອງໂທດນ້ອງຕ້າພຸ້ນແຫຼະ. 500,000 600,000 700,000 800,000 ຄິວຢູ່ວະ? ນັບເບິ່ງ. ເກົ້າ 2 ລ້ານ. ໃໝ່ 100,000 200,000 300,000 400,000 500,000 600,000 700,000 ແປດ ເກົ້າ 3 ລ້ານ. 300,000 400,000 500,000 600,000 700,000 800,000 900,000. ລ້ານໜຶ່ງ. ເທົ່າໃດກີ້ນີ້? 4 ລ້ານ. ເອີ ໃຫ້ເພິ່ນນັບກ່ອນພີ່ນ້ອງ. ສອງ ອາກາດຮ້ອນແທ້ໆເນາະ ແຕ່ວ່າ 300,000 ມາແຕ່ບໍ່ຕູນໃຊ້ກ້ອງຫຼັງພີ່ນ້ອງເອີຍ 400,000 ຂໍອະນຸຍາດເບິ່ງ 500,000 ອັນກ້ອງກ່ອນຈັກໜ້ອຍໜຶ່ງເນາະ. ແສນ 700,000 800,000 900,000 ອັນໜຶ່ງ ຮະ ລືມເລີຍ. ເອົາ ກະນັບໃໝ່ໃຫ້ໂຕນັ້ນນະ ໂຕໃນມືໂຕນັ້ນ. ໂຕນັ້ນຮູ້ແລ້ວວ່າ 4 ລ້ານແມ່ນບໍ່? ແມ່ນ. ໂຕກະນັບໃໝ່ 4 ລ້ານເນາະ 4 ລ້ານໜຶ່ງ 5 ລ້ານ. 5 ລ້ານບໍ່? 5 ລ້ານບໍ່ທັງເບິດ? ຄົບເນາະ? ຄົບ. ຄົບແມ່ນບໍ່? ຄົບ. ຫື? ຄົບ. ຄົບເນາະ? ໂດຍ. ອໍ ພໍແລ້ວວ່າເງິນເຮົາເບິດໄດ້. ອໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. 6 ລ້ານ. 10 ລ້ານ. ເອົາ ຄືຫຍັງ? ໃຫ້ໂຕແລ້ວ. ອໍ 6 ລ້ານເດ້. ບໍ່ໄດ້ແມ່ນນ້ອຍເດີ. ໃຊ່ຈະນ້ອຍ. ເບິ່ງ ເຫຼືອເທົ່າໃດນີ້ພີ່ນ້ອງເອີຍ ເປັນຄ່າຊ່າງເດີໂຕນີ້ເດີ. ເທົ່າໃດນະ? ຄ່າຊ່າງ ອັນນີ້ເປັນງົບຂອງນ້ອງອູນ້ອງອີເພິ່ນ ເຮືອນ ງົບເຮືອນ. ໂດຍ. ປາຢູ່ ມັນຈະວ່າຈະແລ່ນ. ເທົ່າໃດນະ? 6 ລ້ານ. ແມ່ນບໍ່? ຢາກໄດ້ລົດແລ້ວບາດ. ຫື? ຢາກໄດ້ລົດແລ້ວ. ຢາກໄດ້ລົດແລ້ວ. ໂອ້ຍ ເຮັດໃດຊັ້ນບາດນີ້ນ້ອຍ. ເອົາ ມີແຕ່ວ່າ ທາງອ້າຍກະຕາມຄຳຮຽກຮ້ອງຂອງທາງອ້າຍເນາະ ກະມີແຕ່ວ່າ ອ້າຍລາວວ່າໃຫ້ມອບໃຫ້ໂຕ ແລະ ເອົາໄວ້ໃຫ້ໂຕປິ່ນປົວຮັກສາໂຕນັ້ນແຫຼະ ໄວ້ຜ່າຕັດ ແຕ່ ສຸດແລ້ວແຕ່ໂຕ. ຫຶ? ຖ້າສົມມຸດວ່າໂຕບໍ່ຢາກເຊົາ ຫຼືເຮັດໃດ ໂຕຊິເກັບເງິນກ້ອນນີ້ເອົາໄວ້ຊື້ລົດ ກະແລ້ວແຕ່ໂຕເດີ. ອ້າຍກະມອບໃຫ້ແລ້ວ ຕາມທີ່ທາງຜູ້ໃຫຍ່ເພິ່ນແນະນຳມາ. ທາງອ້າຍລາວວ່າ ເອົາ ຖ້າຈັ່ງຊັ້ນແລ້ວມອບໃຫ້ນ້ອງເພິ່ນແຫຼະ ເອົາໄວ້ຮັກສາໂຕເດີ ບໍ່ຕູນເດີ ວ່າຊັ້ນ. ທີແລກວ່າອ້າຍວ່າຊິເອົາເງິນກ້ອນນີ້ແຫຼະ ຊິເປັນເງິນກ້ອນແລກທີ່ຈະເປີດສົມທົບໃຫ້ກັບໂຕ ເພື່ອມີຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆທ່ານ ເພິ່ນຊ່ອຍເຂົ້າມາຄົນລະພັນສອງພັນ ກໍພໍໄດ້ໃຫ້ມັນຈົບ ໃນລາຄາ ໃນລາຄາລົດ 20,000 ກວ່າບາດນີ້ນະພີ່ນ້ອງ ຂ້ອຍຊິວ່ານີ້ນະ. ບໍ່ ອ້າຍກໍຊິມອບໃຫ້ໂຕຫັ້ນແຫຼະ ໄວ້ເພື່ອຮັກສາໂຕຫັ້ນແຫຼະ. ອ້າຍຖື ແລະບາດນີ້ແຫຼະ ເຮັດແນວໃດ? ອ້າຍຖືບໍ່? ບໍ່ ກໍໃຫ້ໂຕຫັ້ນແຫຼະຖື. ປາໂທ້ ເຂົາຊິບໍ່ຕີຫົວເຮົາບໍ່? ໃຜຊິໄປຕີໂຕເນາະ? ອ້າຍເພິ່ນໃຫ້ ອ້າຍນີ້ມອບໃຫ້ໂຕ. ກໍມອບໃຫ້ແລ້ວ ກໍເປັນເງິນໂຕຫັ້ນແຫຼະບາດນີ້. ປ້າ ບໍ່ກ້າຖື. ຮະ? ບໍ່ກ້າຖື ຊິໄປໃສຊິບໍ່ກ້າຖື? ກໍເອົາໄວ້ຮັກສາໂຕຫັ້ນແຫຼະ. ມີນຳອ້າຍເດ້. ຈະເອົາໄວ້ນຳອ້າຍ? ເຮົາບໍ່ກ້າຖືດິ ເຮົາຢ້ານມັນເສຍ. ຢ້ານມັນເສຍ. ແມ່ນແຫຼະ. ເອົາ ບັດເວລາ ບັດອັນໂຕໄປຮັກສາ ໄປຜ່າຕັດເດ້ຊະ ຖ້າສົມມຸດວ່າຊ່ວງອ້າຍຖືກ ອ້າຍບໍ່ຢູ່ເດ້ຊະ ເຮັດແນວໃດ? ບໍ່ ບໍ່ ບໍ່. ຮະ? ເຮົາບໍ່ຖືດອກ. ເຮົາບໍ່ ເຮັດໄດ້ຊັ້ນພີ່ນ້ອງເອີຍ ບາດນີ້ ໃຫ້ອ້າຍຖືໃຫ້. ໂດຍ. ສະຫຼຸບແລ້ວນີ້ ເຮົາຢ້ານມັນເສຍ ແມ່ນແລ້ວ ເຮົາຢ້ານມັນເສຍ. ຢ້ານມັນເສຍ ຢ້ານມັນເຫ່ຍ. ໂດຍ ແບບເຮົາກະຈັກຊິວ່າໄປໄດ້ ເຮົາກະຍ່າງໄປຍ່າງມາ ເທື່ອເວົ້າບໍ່ໄດ້ເດ້ ເທື່ອໝູ່ ໂອ້ຍ ເຫັນເຂົາເຫັນຄລິບ ບັດຕີມາກ່ອນນະ ເທື່ອໄດ້ເງິນ. ລັດໄມ້ຄ້ອນເໝາະຫົວກ່ອນນະຕິ. ໂອ້ ເຮົາຢ້ານເດ້. ເຮັດໄດ້ຊັ້ນບາດນີ້ ມີແຕ່ໃຫ້ອ້າຍແຫຼະຖື. ໃຫ້ອ້າຍຖືໃຫ້. ໂດຍ. ແຕ່ບັດນີ້ຄ່າຮັກສາໂຕເດ້ຊະ ເຮັດໄດ້ ຖ້າວ່າມື້ໃດໄປແລ້ວຈັ່ງຄ່ອຍໂທບອກອ້າຍຊີ້ບໍ? ໂດຍ. ຄຳບອກແດ່ ບອກອ້າຍລ່ວງໜ້າເນີນໆເດີ. ໄດ້ ໄດ້. ເຖິງເທື່ອອ້າຍບັດ ບາງເທື່ອຢູ່ເຊໂປນນຳ ພັດເພື່ອອ້າຍຊິໄດ້ລົງມາຫັ້ນນະ. ໂດຍ. ມີແຕ່ອາດຈະສົມມຸດວ່າ ມື້ອື່ນ ມື້ຮື ອີກ 2 ມື້ໄດ້ເດີ ເຮົາຊິໄປພົບແພດພົບໝໍ ອ້າຍກໍຊິໄດ້ກະກຽມ ລົງມາເນາະ. ທັນ ຊິໄດ້ລົງມາທັນຫັ້ນນະ. ໂດຍ. ເອົາແນວນັ້ນບໍ່? ໂດຍ ແນວນັ້ນແຫຼະ. ໃຫ້ອ້າຍຖືໃຫ້ອີກ. ໂດຍ. ອ້າຍຊິບໍ່ເປັນໜີ້ອີກຊະບໍ່ເດ້ບາດນີ້. ໜີ້ຊະ. ຮະ? ໜີ້ຊະ ເຮົາບໍ່ກ້າຖື. ເອົາ ເປັນໜີ້ແດ່ ບາງເທື່ອມັນໝູນບໍ່ທັນ ກໍຊິໄດ້ຢືມເງິນໂຕແລ້ວໃຊ້ກ່ອນ. ຢືມໄດ້ ບໍ່ເປັນຫຍັງ ຢືມເດ້. ໂອ້ຍ ເອົາ ມີແຕ່ຕາມນັ້ນໄດ້ຊະ ເຮັດໄດ້ຊະ. ໂດຍ ມັນ ຖ້າບໍ່ກ້າຖືແລ້ວກໍຊິຖືໄວ້ໃຫ້. ໂດຍ. ແຕ່ວ່າພ້ອມມື້ໃດ ແລ້ວກໍຈັ່ງບອກອ້າຍລ່ວງໜ້າເນີນໆ ໂດຍ ເທົ່ານັ້ນແຫຼະ. ໂດຍ ເດີ ໂດຍ ປານນັ້ນກໍໄດ້. 6 ລ້ານເດີ. ໂດຍ. ມັນຢູ່ໃນນີ້. ສາທຸ ເຮົາໄປຖືນີ້ກໍ ພຸ້ນ. ແໜບໜຶ່ງພໍດີຕິ. ແມ່ນເລີຍ. ໃຊ້ຖົງຢາງ ອັນນັ້ນກະຕິກມັນເຖໄປ ມີແຕ່ກະ ມາ ມາ ອ້າຍຈະມັດໄວ້ໃຫ້ ຈັ່ງຊັ້ນກໍໄດ້. ເອົາ ກ້າໄດ້ ບໍ່ກ້າຖືວ່າຊັ້ນ. ໂອ້ ບໍ່ໄດ້ນ້ອຍໄດ໋. ບາງທີເທື່ອໝູ່ເຫັນ ໝູ່ເຂົ້າໄປເບິ່ງໃນຄລິບອະ ມັນມີເງິນຫຼາຍແທ້ລະ ໄປນຳທາງ ໄປຜູ້ດຽວຊ້ຳ ຢ້ານນະເຮົາ. ໝື່ນກວ່າພຸ້ນແຫຼະນີ້. ໂດຍ. ເປັນເງິນບາດກໍໄດ້ພີ່ນ້ອງເອີຍເນາະ ເພາະວ່າ ໂດຍ 100 ກໍໄດ້ 2 ລ້ານ 200 ກໍ 4 ລ້ານ 300 ກໍ 6 ລ້ານ ຮອດບໍ່ ໝື່ນ ບໍ່ຮອດແລ້ວເນາະ ປະມານ 8-9 ພັນເນາະ ຮອດບໍ່? ຈັກດີ 200 ນີ້ກໍເປັນເງິນໄທກໍປະມານ 3,000 ບາດນີ້ນະ. ໂດຍ. 200 ນີ້ກໍ 6,000 ເຈັດ ແປດ ເກົ້າ ປະມານນີ້ ເກືອບ ໂດຍ ເກືອບ ມັນນັ້ນນະ. 300 6 ລ້ານ ນັ້ນແຫຼະ ຖ້າວ່າ ຖ້າສົມມຸດວ່າເອົາໄວ້ຊື້ລົດຈັກນີ້ກະຍັງຂາດຢູ່ໝື່ນກວ່າບາດເດ້ນີ້. ເຮົາຊິບໍ່ມີເງິນຊື້ລົດຈັກ ວ່າເຮົາຢາກໄດ້ລົດຈັກ. ເຮົາຢາກໄດ້ລົດຈັກ ມັນໄກ ເຮົາຢາກໄດ້ ມັນໄກອີ່ຫຼີ. ມັນກະພໍເຂົ້າໃຈຢູ່ນ້ອງເອີຍ ໃນການໄປການມາກະລຳບາກ. ຄືເຮົາຍ່າງມາບັດນີ້ກະຮ້ອນ ຮ້ອນ ເຊົາເມື່ອຍມາສາມສີ່ເທື່ອ ເຮົາຢາກໄດ້ລົດຈັກພຸ້ນແຫຼະຫຼາຍກວ່າ. ພັດຮ່າງກາຍເດ້ຊະ? ຮ່າງກາຍກະຄ່ອຍປົວໄປ. ຄ່ອຍປົວໄປ. ແມ່ນແຫຼະ. ບາງເທື່ອ ອັນເງິນຊື້ລົດຈັກເບິດແລ້ວ ພັດເຈົ້າຂອງເປັນໜັກເດ້ບາດ ເອົາເງິນໃສບາດ? ກະຂາຍງົວພໍ່ແມ່ນີ້ແຫຼະ. ຂາຍງົວພໍ່ແມ່. ຂາຍງົວພໍ່ແມ່ປິ່ນປົວບໍ່? ແມ່ນເລີຍ ເງິນອັນນີ້ໄປຊື້ລົດຈັກເດ້. ໂອ້ຍເນາະ ເມື່ອຍເດ້. ເອົາ ຢ່າເວົ້າຈັ່ງຊັ້ນເນາະ ມີແຕ່ວ່າເອົາຊີວິດເຈົ້າຂອງນີ້ໃຫ້ມັນດີມັນເຊົາກ່ອນ. ໂດຍ. ມັນດີມັນເຊົາແລ້ວ ຈຳເປັນອີ່ຫຼີກໍຈັ່ງຂາຍງົວແມ່ໂຕນີ້ຊື້ລົດຈັກ ໃຫ້ໂຕມັນເຊົາກ່ອນ. ໂດຍ. ໂອ້ ຂໍໃຫ້ມັນເຊົາໄວນະ ສາທຸ. ກະຄະລຳເອົາເນາະ ໃນອາຫານ ຂໍໃຫ້ເງິນກ້ອນນີ້ໄດ້ລົດຈັກ. ເອົາ ຖ້າສົມມຸດວ່າເວົ້າບໍ່ແນ່ໃດ ລາງເທື່ອຢູ່ນຳອ້າຍນີ້ກໍເກືອບໝື່ນແຫຼະ ລາງເທື່ອພັດນຳນ້ອງພັດໄຊມາໃຫ້ພໍ່ຕື່ມນີ້ກໍເກືອບພໍແລ້ວນະ. ນຳບ່າວພັດໄຊກໍ 12,000 ນະ 20,000 ແຫຼະ. 20,000 22,000. ເຮົາບໍ່ຮູ້ວ່າຈຸດປະສົງຂອງທາງຜູ້ໃຫຍ່ທາງນ້ອງເພິ່ນນີ້ ເພິ່ນໃຫ້ເຮັດຫຍັງ? ແບບເພິ່ນສົມທົບມາໃຫ້ຄ່າໝໍນີ້ແຫຼະ ພາເຮົາໄປກວດ. ອໍ ໂອເຄ ໂອເຄເນາະ. ໂດຍ. ເອົາ ກໍມີແຕ່ວ່າຈັ່ງຊັ້ນແຫຼະນ້ອງເອີຍ ໂດຍ ມີແຕ່ວ່າຍອດເງິນຈຳນວນນີ້ເດີ ທາງອ້າຍເພິ່ນໄດ້ຊົດຊ່ອຍມາ ກໍມີແຕ່ວ່າໃຫ້ເຈົ້າເດີ ໂດຍ ມີແຕ່ວ່ານົບມືຂອບບຸນຂອບຄຸນ ຂອບອົກຂອບໃຈທາງ ໂດຍ ອ້າຍໃຫຍ່ໃຈດີ. ອ້າຍລາວກໍເປັນຄົນລາວນີ້ແຫຼະ ແຕ່ເພິ່ນໄປເຮັດວຽກເຮັດງານຢູ່ພຸ້ນແຫຼະ ສະຫະລັດອາເມລິກາ. ອ້າຍລາວກໍວ່າຢູ່ແຖວ ຢູ່ເຊໂນນີ້ເດ້ ບໍ່ຮູ້ວ່າຢູ່ຄຸ້ມໃດແຫຼະ. ໂດຍ. ພໍດີທາງອ້າຍລາວກໍຕິດຕໍ່ມາທາງອ້າຍນີ້ແຫຼະ ໃຫ້ເປັນສະພານບຸນໃຫ້ແດ່ວ່າຊັ້ນເນາະ. ໂດຍ. ກໍເລີຍນີ້ແຫຼະ ເອົານຳເງິນຈຳນວນນີ້ມາມອບໃຫ້ເຈົ້າເດີ. ໂດຍ. ມີແຕ່ໃຫ້ພອນເທົ່ານັ້ນຫຼາຍ. ເອົາ ເວົ້າຜ່ານນີ້ແຫຼະ. ຂອບຄຸນອ້າຍໃຫຍ່ໃຈດີຈາກຫຍັງ ສະຫະລັດອາເມລິກາ. ສະຫະລັດອາເມລິກາ. ຂໍໃຫ້ອ້າຍຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ, ລ່ຳໆລວຍໆເດີອ້າຍເດີ. ສາທຸ. ສາທຸເນາະ. ກະດີອົກດີໃຈນຳທາງອ້າຍກໍໄດ້ທີ່ ໂດຍ ຜູ້ໃຫຍ່ເພິ່ນມອງເຫັນຄວາມລຳບາກ. ແລກໆເລີຍນັ້ນ ທາງອ້າຍລາວນັ້ນວ່າຈະເອົາເງິນກ້ອນນີ້ ຄືທາງບ່າວຕູນໄດ້ເວົ້າໄປຫັ້ນແຫຼະ ຢາກເປີດສົມທົບ ໂດຍ ຊື້ລົດຈັກໃຫ້ກັບນ້ອງນ້ອຍວ່າຊັ້ນເນາະ. ແລ້ວບັດນີ້ແຫຼະ ພໍມາເຫັນນ້ອງເພິ່ນເປັນແນວນີ້ ທາງອ້າຍລາວກໍເລີຍວ່າ ເອົ້າ ຖ້າຈັ່ງຊັ້ນບ່າວຕູນໄດ້ມອບເງິນໃຫ້ນ້ອງເພິ່ນ ໃຫ້ໄປປິ່ນປົວ ຫຼືວ່າ ໂດຍ ຮັກສາໂຕໃຫ້ມັນດີມັນເຊົາຊະເດີວ່າຊັ້ນ. ເລື່ອງລົດເລື່ອງລາງນະ ຈັ່ງຄ່ອຍວ່າກັນວ່າຊັ້ນເນາະ. ໂດຍ. ຖ້າວ່າເຮົາຊື້ມາແລ້ວ ຮ່າງກາຍບໍ່ແຂງແຮງ ມັນກໍບໍ່ມີຄວາມໝາຍຫຍັງ ລະກໍແມ່ນຄວາມອ້າຍລາວຢູ່ເນາະ. ໂດຍ. ເອົາ ຖ້າຈັ່ງຊັ້ນກໍມີແຕ່ວ່າສຸດແລ້ວນຳນ້ອງເພິ່ນເນາະ. ຄືອ້າຍບອກຫັ້ນເດີ ຖ້າຫາກວ່າເຈົ້າພ້ອມເມື່ອໃດໃຫ້ບອກອ້າຍເນີນໆ. ໂດຍ. ຖ້າຖືກຊ່ວງຈັງຫວະອ້າຍຢູ່ບ້ານນີ້ກະຊິສຳບາຍ. ໂດຍ. ຢ້ານຖືກຊ່ວງອ້າຍຢູ່ເຊໂປນ ພັດຖ້າບອກຈໍ້ໆ ພັດຢ້ານອ້າຍລົງມາບໍ່ທັນ. ໂດຍ. ນະ ມີແຕ່ວ່າເອົາຕາມນັ້ນເນາະ. ໂດຍ. ຖ້າວ່າບໍ່ກ້າຖື ດຽວອ້າຍຊິຖືໄວ້ໃຫ້ກໍໄດ້. ໂດຍ. ເດີ ໂດຍ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ທາງອ້າຍໃຫຍ່ໃຈດີເນາະ ທີ່ໃຫ້ທາງນ້ອງຜູ້ນີ້ເນາະ ຫຼືວ່າເປັນສະພານບຸນໃຫ້ໃນຮອບນີ້ເນາະ. ກໍຂໍໃຫ້ທາງອ້າຍພ້ອມຄອບພ້ອມຄົວ ຈົ່ງສຸຂະພາບຮ່າງກາຍຈົ່ງແຂງແຮງເນາະ ຢ່າເຈັບຢ່າຈົນ ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາໄດ້ເດີ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງຢູ່ ນະຕອນນີ້ເນາະ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປໄດ້ເດີເນາະ. ສິ່ງທີ່ສຳຄັນກໍສຸຂະພາບນັ້ນແຫຼະ ຈົ່ງແຂງແຮງເນາະ. ໂດຍ. ສາທຸເດີເນາະ. ເອົາ ມີແຕ່ວ່າຕາມນັ້ນແຫຼະຊະ. ໂດຍ. ຂໍຄືນເທົ່ານັ້ນແຫຼະເດີ. ໂດຍ. ຂໍຄືນເທົ່ານັ້ນແຫຼະ. ເອົາ ຈັກໜ້ອຍໜຶ່ງພີ່ນ້ອງເອີຍ. ເອົາ 6 ລ້ານເດີ. ໂດຍ. ຊິວ່າຈັ່ງໃດພີ່ນ້ອງເອີຍ ກໍເຂົ້າໃຈຢູ່ເນາະ ໃນຄວາມທີ່ຢາກໄດ້. ໂດຍ. ເຮົາຊິໄປເປັນໂຈນ ພໍດີອ້າຍເມືອ ເຮົາຊິລັດ. ມັນຊິມາລັດຕີອ້າຍຢູ່. ລັດໄດ້ ຕີກໍຊິຕີເມື່ອຍໄປສັງ. ເງິນກໍເງິນໂຕເນາະ ໝໍນີ້. ເຮັດໂຈນຢູ່ທາງເມືອງ. ເຮັດໂຈນປຸ້ນຢູ່ທາງ. ແມ່ນເລີຍ. ໂອ້ ປັ້ນໂຊກຕ້ອງນ້ອຍ ແຮງຊິໜັກກວ່າເກົ່າໄດ໋ ອ້າຍເຮັດນີ້ເນາະ. ຍັງວ່າຕີອ້າຍບໍ່ໄດ້ ຊິມາປຸ້ນກັນ ໂອ້ ບໍ່ໄດ້ດອກ. ເຫັນວ່າກໍໄດ້ ໂຕນ້ອຍໆເນາະ. ໂອ້ ມັນລະຕີອ້າຍນີ້ ອ້າຍຕີຄືນນີ້ເນາະ ຍັງຊິໜັກກວ່າເກົ່າແລ້ວເຈົ້າ. ຍັງເຈັບກວ່າເກົ່າ. ຍັງເຈັບກວ່າເກົ່າແລ້ວເພິ່ນ. ໂອ້ຍ. ເອົາ ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ໄປຊັ້ນ ມີແຕ່ວ່າທາງບ່າວຕູນຂໍຈົບຄລິບ ປິດຄລິບກ່ອນເນາະ. ໂດຍ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບເນາະ ໂດຍບໍ່ຂ້າມໂຄສະນາ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວເນາະ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ໂດຍ. ສະບາຍດີ ເດີ. ເຮັດໄດ້ຊະນ້ອຍບາດນີ້ ໂຕກິນອັນນັ້ນບໍ່ໄດ້ ກັບເຂົ້າໂຕ ມີຫຍັງກິນ? ຈັກໄດ້ ເຮົາກໍຫາອອກ ແຕ່ຈີ່ຂຽດໄດ້ກິນ. ມີຂຽດບໍ່? ປີ້ງຂຽດເທົ່ານັ້ນນະ ຊັ້ນໄປ. ໂດຍ. ເພາະວ່າມັນ ອ້າຍກໍລືມໄປເນາະ. ໂດຍ.